ເປັນອີກໜຶ່ງເສັ້ນທາງໃນຂອບເຂດໃຈກາງເມືອງນະຄອນຫຼວງວຽງຈັນ ແລ້ວກໍເປັນເສັ້ນທາງທີ່ຈະມີຄວາມສວຍງາມເນາະ ຂອງຕົ້ນໄມ້ ໂດຍສະເພາະກັບພື້ນທີ່ສວນສາທາລະນະນັ້ນເອງ ແລະ ໃນປັດຈຸບັນນີ້ກໍຍັງມີອີກໜຶ່ງໂຄງການເນາະ ທີ່ກຳລັງດຳເນີນຢູ່ ແລ້ວກໍຢູ່ໃນການຕົບແຕ່ງທາງພາຍໃນ ແລ້ວກໍພາຍນອກ ນັ້ນກໍຄືໂຮງແຮມລ້ານຊ້າງນັ້ນເອງເນາະທຸກທ່ານ ຕິດກັບເສັ້ນທາງແຄມຂອງກັນເລີຍ. ນີ້ຄືພາບປັດຈຸບັນເນາະ ກໍຄືຢູ່ໃນເດືອນພະຈິກນັ້ນເອງ. ນີ້ກໍການປ່ຽນແປງ ການຂະຫຍາຍຕົວເມືອງເນາະ ໂດຍສະເພາະແລ້ວກໍເວົ້າເຖິງໂຄງການກໍ່ສ້າງຕ່າງໆ ບໍ່ວ່າຈະເປັນສິ່ງອຳນວຍຄວາມສະດວກ ພື້ນທີ່ທີ່ພັກອາໄສ ແລ້ວກະລວມເຖິງການປັບປຸງບູລະນະສະຖານເນາະ ກ່ຽວກັບວັດວາອາຮາມໃນເສັ້ນທາງຕົວເມືອງນີ້ ກໍຄ່ອນຂ້າງວ່າຈະມີການປ່ຽນໄປໃນລະດັບໜຶ່ງເນາະ ບໍ່ຫຼາຍກະໜ້ອຍນັ້ນເອງເນາະ. ຈາກທີ່ຂ້າພະເຈົ້າສັງເກດເຫັນວ່າພື້ນທີ່ໃນຕົວເມືອງ ໂດຍສະເພາະລະແມ່ນຂອບເຂດແຖວນີ້ ຈະເຫັນເລື່ອງຂອງການເຂົ້າມາໃໝ່ເນາະ ໃນການລົງທຶນ ໂດຍສະເພາະແມ່ນການໃຫ້ບໍລິການຕ່າງໆ ລວມເຖິງເວົ້າເຖິງໂຮງແຮມທີ່ພັກ ອາຄານອີ່ຫຍັງຕ່າງໆ ໃນປັດຈຸບັນນີ້ເນາະ. ອັນນີ້ຈະແມ່ນເປັນເສັ້ນທາງແຄມຂອງເດີທຸກທ່ານເນາະ. ຟາກທາງດ້ານນີ້ກໍຄືຈະແມ່ນເປັນຕະຫຼາດກາງຄືນນັ້ນເອງ ທີ່ທຸກທ່ານຈະຮູ້ຈັກກັນດີເນາະ ກໍຄືເອີ້ນວ່າວຽງຈັນໄນມາເກັດນັ້ນເອງເນາະ ຫຼືວ່າຕະຫຼາດເຕັ້ນແດງເນາະ ລຽບແຄມຂອງ ສວນສາທາລະນະເຈົ້າອະນຸວົງນັ້ນເອງເນາະ. ດຽວຈະພາທຸກທ່ານເນາະ ມາເບິ່ງສີສັນ ແລ້ວກໍບັນຍາກາດໃນຊ່ວງໄລຍະນີ້. ຮູ້ສຶກວ່າສິ່ງທີ່ຂ້າພະເຈົ້າໄດ້ເຫັນໃນຈຸດທີ່ມັນພົ້ນເດັ່ນໃນປັດຈຸບັນນີ້ ໂດຍສະເພາະແລ້ວເນາະ ໃນສ່ວນຈຸດທີ່ຢູ່ເສັ້ນທາງນີ້ເນາະ ກຳລັງມີການປັບປຸງເນາະ ໃນສ່ວນທີ່ເປັນວົງວຽນໃໝ່ ໃຫ້ເຮັດສ້າງໃຫ້ມັນໃຫຍ່ຂຶ້ນກວ່າເກົ່າເນາະ ແລ້ວກໍສ້າງຈຸດກັບລົດໃໝ່ ຈຸດຣີເທີນໃໝ່ຈັ່ງຊີ້ຫັ້ນນະທຸກທ່ານ. ຮູ້ສຶກວ່າມັນມີຫຼາຍໆຢ່າງເນາະທີ່ເຂົ້າມາ ແລ້ວກະລວມເຖິງໃນໄລຍະນີ້ເນາະ ກ່ຽວກັບການຈັດສັນເສັ້ນທາງໃໝ່ ການສັນຈອນໃໝ່ກຳລັງຈະເກີດຂຶ້ນເນາະ ໃນປັດຈຸບັນນີ້. ຫຼາຍໆທ່ານອາດຈະພົບເຫັນການແຕ້ມເສັ້ນໃໝ່ໃນນະຄອນຫຼວງວຽງຈັນ ໃນເສັ້ນທາງເດີມ ເສັ້ນທາງຫຼັກເນາະ. ປັດຈຸບັນນີ້ກໍມີເພີ່ມຂຶ້ນມາ ຈາກມີເສັ້ນດຽວ ມີສອງເສັ້ນເນາະ ການແບ່ງທາງ ຈາກແຕ່ເດີມທີ່ສາມາດແລ່ນໄດ້ສະເພາະເນາະ ເອີ້ນວ່າເປັນວັນເວເນາະ ເສັ້ນທາງເສັ້ນນີ້ເປັນວັນເວໄດ້ທຸກທ່ານໃນປັດຈຸບັນນີ້ເນາະ. ແຕ່ວ່າໃນອະນາຄົດຈະມີການປັບປ່ຽນໃໝ່ເນາະ ໃຫ້ກາຍເປັນເສັ້ນທາງໄປກັບໄດ້ເນາະ ເພາະວ່າຈະມີການປ່ຽນເນາະ ເສັ້ນທາງເສດຖາທິລາດເນາະ ເສັ້ນທາງທີ່ຄົນໆຈະເຂົ້າໃຈງ່າຍໆ ກໍຄືຕັ້ງແຕ່ສີ່ແຍກໄຟແດງວັດອິນແປງ ໄປຈົນຮອດນ້ຳພຸເນາະ ຮ້ານອາຫານຂອບໃຈເດີເນາະ ຈະເປັນເສັ້ນທາງຂອງ BRT ນັ້ນເອງເນາະ. ທຸກຄົນຈະສັງເກດເຫັນວ່າຈຸດນີ້ ນີ້ເພິ່ນມີການແຕ້ມເສັ້ນໃໝ່ເພີ່ມຂຶ້ນມາແລ້ວເນາະ ແລະ ຈະສັງເກດເຫັນລູກສອນຊີ້ຂຶ້ນມາເນາະ ກໍໝາຍຄວາມວ່າໃນອະນາຄົດເພິ່ນມີການປັບປ່ຽນເສັ້ນທາງໃນການເດີນທາງເສັ້ນໃໝ່ ເພາະວ່າແຈ້ງການໂຕນີ້ອອກມາຕັ້ງແຕ່ປີກາຍນີ້ແລ້ວເນາະ ທີ່ຂ້າພະເຈົ້າໄດ້ເຫັນກ່ຽວກັບການປ່ຽນເສັ້ນທາງ ນຳໃຊ້ເສັ້ນທາງໃໝ່ເນາະ ທຸກທ່ານກໍຕ້ອງໄດ້ມີການປັບຕົວໃໝ່ນັ້ນເອງເນາະ ໃນການປ່ຽນແປງໃນຄັ້ງນີ້. ແລ້ວທຸກຈຸດທີ່ເປັນສີ່ແຍກສາມແຍກ ຮູ້ເຫັນວ່າເພິ່ນໄດ້ນຳຕິດຕັ້ງໄຟສັນຍານ ຫຼືວ່າໄຟແດງນັ້ນເອງເນາະ ເພີ່ມຂຶ້ນ. ແລ້ວເຮົາຈະເຫັນວ່າຟາກທາງກ້ຳນັ້ນມີການ ທາງກ້ຳຂວາມືຂອງຂ້າພະເຈົ້າເນາະ ມີການແຕ້ມເສັ້ນ ຈຸດທີ່ເອີ້ນວ່າເປັນສີອັນຂຽວໃສ່ນີ້ເນາະ ນີ້ຈຸດນີ້ ຈຸດນີ້ມີການຕິດຕັ້ງໄຟແດງໃສ່ເນາະ ທີ່ຜ່ານມາແມ່ນບໍ່ມີໄຟແດງ. ແລ້ວເຮົາກໍຈະເຫັນວ່າມີເສັ້ນຂາວຄູ່ກັນ ເສັ້ນຂາວສອງເສັ້ນ ແລ້ວກໍເສັ້ນເຫຼືອງສອງເສັ້ນເນາະ ກໍໝາຍຄວາມວ່າຫ້າມແຊງເນາະ ຫ້າມແຊງທຸກກໍລະນີເລີຍເນາະທຸກຄົນເນາະ. ສຳລັບເສັ້ນນີ້ຫ້າມແຊງທຸກກໍລະນີເລີຍ ລວມເຖິງມາເລີຍເນາະ ນີ້ສັງເກດເຫັນເລີຍເນາະ ແຕ່ກ່ອນນີ້ມັນຈະລົງຢ່າງດຽວເນາະ ສັງເກດເບິ່ງລົດກະບະຄັນນັ້ນໄປຫັ້ນເນາະ ມັນຈະເປັນແບບນັ້ນເນາະ. ປັດຈຸບັນນີ້ກັບອະດີດທີ່ຜ່ານມາແມ່ນທ່ຽວປະມານນີ້ ແຕ່ວ່າໃນອະນາຄົດຕໍ່ໜ້າໄປເນາະ ການທ່ຽວແມ່ນຈະປ່ຽນແປງໃໝ່ ຈະບໍ່ໄດ້ທ່ຽວແບບນີ້ແລ້ວເນາະ. ເຮົາກໍຈະໄດ້ມາໃຊ້ເສັ້ນທາງເສັ້ນ ມາໃຊ້ເລນເສັ້ນທີ່ຂ້າພະເຈົ້າໃຊ້ພີ້ເນາະ ແລ້ວກໍທາງດ້ານນັ້ນແທນນັ້ນເອງເດີ. ເຮົາກໍຕ້ອງໄດ້ເຂົ້າໃຈ ແລ້ວກໍຕ້ອງໄດ້ຮຽນຮູ້ ແລ້ວກໍປັບຕົວໃໝ່ເນາະທຸກທ່ານ. ອັນນີ້ຈະແມ່ນບັນຍາກາດເນາະ ເສັ້ນທາງລຽບແຄມຂອງເດີທຸກທ່ານເນາະ ເສັ້ນທາງທີ່ຈະອອກໄປໃສ່ຖະໜົນທ່າເດື່ອ ເສັ້ນທາງທີ່ຈະອອກໄປໃສ່ຂົວມິດຕະພາບລາວໄທແຫ່ງທີ 1 ເນາະ ວຽງຈັນໜອງຄາຍນັ້ນເອງເນາະທຸກທ່ານ. ແລ້ວກໍຈະຜ່ານຈຸດທີ່ເອີ້ນວ່າໂຮງແຮມແລນມາກແມ່ຂອງເນາະ ກໍຄືຢູ່ໃນສ່ວນຂອງທາງດ້ານໜ້ານັ້ນເອງ. ນີ້ເພິ່ນມີການແຕ້ມເສັ້ນໃໝ່ ມີການປັບ ປ່ຽນໃໝ່. ດຽວຈະພາທຸກທ່ານອອກຈາກເສັ້ນທາງເສັ້ນນີ້ແລ້ວໄປເບິ່ງອີກໜຶ່ງເສັ້ນທາງເນາະ ທີ່ໄດ້ມີການປັບປ່ຽນໃໝ່. ຫຼາຍໆທ່ານອາດຈະງົງເລີຍລະໃນຕອນນີ້ເນາະ, ຂ້າພະເຈົ້າເອງກໍຍັງບາງເທື່ອນີ້ກໍງົງ, ແຕ່ວ່າເຮົາກໍພໍເຂົ້າໃຈຢູ່ ເພາະວ່າໄດ້ຕິດຕາມຂ່າວສານເນາະ ແລ້ວກໍການແຈ້ງການຢູ່ເລື້ອຍຢູ່ເນາະ ສຳລັບການປັບປ່ຽນເສັ້ນທາງ. ຈອດເບຣກກະທັນຫັນອີ່ຫຼີເນາະ ຄັນທາງໜ້າກໍໄດ້ນີ້ ເພາະວ່າຄັນທາງນີ້ຊິລ້ຽວທາງກ້ຳຊ້າຍເນາະ, ຄັນທາງໜ້ານີ້ພາເບຣກກະທັນຫັນອີ່ຫຼີເນາະ. ທ່ານໃດທີ່ຈະນຳໃຊ້ເສັ້ນທາງນີ້ຕໍ່ໄປກໍລະມັດລະວັງຕື່ມເນາະ, ແຕ່ວ່າຈຸດນີ້ຫັ້ນລະແມ່ນເປັນເສັ້ນທາງສວນກັບມາຢູ່ແລ້ວເນາະ ຈາກແຕ່ເດີມກໍໄດ້ເນາະ. ແຕ່ວ່າທີ່ເພີ່ມເຂົ້າມາໃນເສັ້ນທາງເສັ້ນນີ້ກໍຄືແມ່ນມີການແຕ້ມເສັ້ນສີຂາວສອງເສັ້ນຄູ່ກັນມາເພີ່ມອີກເນາະ. ນີ້ ຂ້າພະເຈົ້າໄປອ່ານມາແລ້ວແມ່ນເປັນເສັ້ນທາງທີ່ວ່າສຳລັບທີ່ບໍ່ໃຫ້ແຊງເນາະ, ບໍ່ໃຫ້ແຊງ ບໍ່ໃຫ້ອັນ ທຸກກໍລະນີນັ້ນແຫຼະເນາະ, ແມ່ນແບບວ່າເຮົານຳກົ້ນກັນໄປແບບປະມານນີ້ເນາະ, ແລ້ວກໍໃຫ້ມີຄວາມລະມັດລະວັງຕື່ມ ເພາະວ່າມັນເປັນເສັ້ນທີ່ເຕືອນຫຍັງໄປປະມານນີ້ແຫຼະເນາະ. ຕ້ອງປັບປຸງ. ນີ້ທາງດ້ານໜ້ານີ້ ກໍຟາກທາງກ້ຳຊ້າຍມືຂອງຂ້າພະເຈົ້ານີ້ກໍຈະແມ່ນເປັນແມ່ຂອງເນາະ ແລນມາກນັ້ນເອງ. ນີ້ເປັນ ເອີ້ນວ່າໂຮງແຮມເນາະ ຂະໜາດໃຫຍ່ເລີຍແຫຼະທຸກທ່ານເນາະ ຢູ່ນີ້ເສັ້ນທາງໃນຕົວເມືອງ. ອັນນີ້ເວົ້າໂດຍສະເພາະໃນຕົວເມືອງເນາະ, ຫຼາຍຈຸດກໍຖືໄດ້ວ່າມີການປັບປຸງໃໝ່ເນາະ, ບາງຈຸດເພິ່ນກໍມີການປູໃໝ່ເພີ່ມຂຶ້ນນັ້ນເອງ. ເພາະວ່າໃນມື້ນີ້ເນາະ ຕັ້ງແຕ່ມື້ນີ້ໄປຈົນຮອດເບິດປີ 2025 ເນາະ ຕາມທີ່ເພິ່ນໄດ້ລະບຸເອົາໄວ້ກໍຄື ຈະມີການທົດລອງໃນການແລ່ນລົດ BRT ໃຫ້ກັບມວນຊົນເນາະ ທີ່ຈະນຳໃຊ້ເຂົ້າມາໃນຕົວເມືອງແລ້ວເນາະ ໄປຈົນຮອດສິ້ນປີນີ້ ເປັນເວລາ 2 ເດືອນເນາະ. ເພິ່ນຈະແລ່ນຕັ້ງແຕ່ເສັ້ນທາງຕັ້ງແຕ່ສະຖານີວິວມໍເນາະ ມາຈົນຮອດປະຕູໄຊເນາະ. ທັງໝົດຫັ້ນລະແມ່ນມີຢູ່ 28 ສະຖານີບໍເນາະ, ແຕ່ວ່າເພິ່ນຈະແລ່ນໃນໄລຍະນີ້ພຽງຕັ້ງແຕ່ແປດສະຖານີເນາະ. ຖ້າຈື່ບໍ່ຜິດເນາະ ກໍຊິປະມານບໍ່ 28 ກໍ 24 ນີ້ແຫຼະເນາະ ທັງໝົດເລີຍເນາະ. ປັດຈຸບັນນີ້ທີ່ມີທັງສະຖານີຂອງ BRT ເນາະ ນັບຕັ້ງແຕ່ໜ້າມະຫາວິທະຍາໄລແຫ່ງຊາດມາຈົນຮອດສວນເຈົ້າຟ້າງຸ່ມຫັ້ນເນາະ. ແຕ່ວ່າເພິ່ນຈະແລ່ນໃນຊ່ວງໄລຍະຂອງວິວມໍເນາະ ມາຫາປະຕູໄຊເນາະ ແປດສະຖານີເທົ່ານັ້ນເນາະ ການທົດລອງແລ່ນໃນໄລຍະນີ້ເນາະ. ເພາະວ່າຫາກເຫັນແຈ້ງການອອກມາເມື່ອບໍ່ດົນມານີ້ເອງເນາະ. ເຮົາຫ້າມແຊງທຸກກໍລະນີເນາະ ແຕ່ກະມີເນາະ ມີ. ອັນນີ້ເນາະ ກໍຄືເປັນຈຸດສິ້ນສຸດເນາະ ຂອງເສັ້ນທາງເສັ້ນນີ້ ຈະແມ່ນຢູ່ທີ່ສີ່ແຍກໄຟແດງວັດນາກເນາະ ຫຼືບາງທ່ານຈະເອີ້ນວ່າສີ່ແຍກໄຟແດງໂຮງຮຽນລາວເຢຍລະມັນເນາະ ກໍຄືທາງດ້ານໜ້ານີ້ແຫຼະ. ຖ້າລ້ຽວທາງກ້ຳຂວາກໍຈະແມ່ນອອກໄປໃສ່ຖະໜົນທ່າເດື່ອ, ລ້ຽວທາງກ້ຳຊ້າຍກໍຈະແມ່ນໂຄ້ງກັບໄປເຂົ້າຖະໜົນລ້ານຊ້າງເນາະ, ໄປຊື່ກໍແມ່ນອອກໄປໃສ່ໂຮງໝໍ 103 ນັ້ນເອງເນາະ ຫຼືວ່າອອກໄປໃສ່ໂພນທັນ ຫຼືວ່າເຂດເສດຖະກິດພິເສດບຶງທາດຫຼວງນັ້ນເອງ. ຂ້າພະເຈົ້າຊິກັບເຂົ້າໃນຕົວເມືອງເນາະ, ຊິອອກໄປເສັ້ນທາງສີບຸນເຮືອງພຸ້ນລະເນາະ. ນີ້ບັນຍາກາດໃນໄລຍະນີ້ ຕອນເຊົ້າທຸກທ່ານ ອາກາດເຢັນໆເນາະ, ຕອນແລງກໍເຊັ່ນກັນເດ້. ໃນປັດຈຸບັນນີ້ອາກາດມັນຈະເປັນປາຍຝົນຕົ້ນໜາວນະທຸກທ່ານ, ອາກາດຄ່ອນຂ້າງວ່າຈະເຢັນ ແລ້ວກະອາກາດຈະປອດໂປ່ງດີເນາະ ໃນຊ່ວງໄລຍະນີ້. ບໍ່ວ່າສະເພາະຕັ້ງແຕ່ຢູ່ໃນຕົວເມືອງ ໃນເຂດພື້ນທີ່ນອກ ທາງພາກເໜືອທຸກທ່ານ, ຂ້າພະເຈົ້າໄດ້ໄປເຫັນທາງພາກເໜືອມາ ທີ່ມີເປັນບລັອກເກີເນາະ ທີ່ເພິ່ນອັບເດດຂ່າວສານ ແລ້ວກໍເຮັດກ່ຽວກັບອັນ ຢູທູບນີ້ເນາະ ເພິ່ນຈະນຳສະເໜີ ເຫັນວ່າພາກເໜືອຂອງເພິ່ນເນາະ ທາງບ້ານຂອງເພິ່ນນີ້ກໍຮູ້ສຶກວ່າອາກາດເຢັນຫຼາຍແລ້ວເນາະ. ທາງເໜືອໂດຍສະເພາະແມ່ນທາງຜົ້ງສາລີ ຊຽງຂວາງ ຫົວພັນ ຫຍັງໄປປະມານນີ້ເນາະ. ອັນນີ້ຈະແມ່ນເປັນເສັ້ນທາງທີ່ຈະໄປໃສ່ຖະໜົນລ້ານຊ້າງເດີທຸກທ່ານເນາະ. ຖ້າວ່າເຮົາມາຕັ້ງແຕ່ຂົວມິດຕະພາບເນາະ ຈະແລ່ນ ສ່ວນຫຼາຍແລ້ວລົດໂດຍສານນີ້ເພິ່ນຈະແລ່ນເສັ້ນທາງເສັ້ນນີ້ເນາະ ເຂົ້າໃນຕົວເມືອງ. ນີ້ເດ ຄັນທາງໜ້າເນາະ ເປັນລົດໂດຍປະຈຳເສັ້ນທາງລະຫວ່າງແລ່ນລະຫວ່າງປະເທດເນາະ ອາດຈະແມ່ນມາຕັ້ງແຕ່ອຸດອນມາທີ່ວຽງຈັນເນາະ ຫຼືມາຕັ້ງແຕ່ໜອງຄາຍມາວຽງຈັນເນາະ ລົດລະຫວ່າງປະເທດນະ ຄັນທາງໜ້າພຸ້ນເນາະ ທີ່ເຫັນເມື່ອກີ້ນີ້ ຄາວດຽວນີ້ ກະເປັນໂມງທີ່ເລີກວຽກພໍດີ ແລ້ວກໍເປັນໂມງທີ່ ຫຼາຍທ່ານເນາະ ມາຮັບສົ່ງລູກ ມາຮັບລູກເນາະ ຢູ່ໜ້າໂຮງຮຽນ. ຈຸດໃດທີ່ເປັນເຂດສະຖາບັນການສຶກສາ ກໍຈະລົດຈະແໜ້ນອັດໜ້ອຍໆໜຶ່ງເນາະ. ອັນນີ້ຈະແມ່ນແຖວບຶງຂະຫຍອງເດີທຸກທ່ານ. ນີ້ແຖວນີ້ຈະແມ່ນ ນີ້ຄືພາບບັນຍາກາດປັດຈຸບັນເນາະ ໃນພື້ນທີ່ເອີ້ນວ່າໃຈກາງເມືອງເລີຍແຫຼະ ໃຈກາງເມືອງນະຄອນຫຼວງເລີຍ ເຂດບ້ານບຶງຂະຫຍອງ ແຖວນີ້. ອັນນີ້ຈະແມ່ນບຶງຂະຫຍອງ ເພິ່ນແອ້ມສັງກະສີເອົາໄວ້ເນາະ ເປັນໜອງ ແລ້ວກະທາງລຸ່ມລົງໄປຫັ້ນກະຈະແມ່ນເປັນເດີ່ນດອກປີກໄກ່ນັ້ນເອງ. ບ້ານເຮືອນຂອງຄົນລາວເຮົາກໍຊິປະມານນີ້ເນາະ ໃນເຂດນີ້ກໍຈະລວມເຖິງມີຕຶກອາຄານເກົ່າ ອາຄານໃໝ່ທີ່ເກີດຂຶ້ນນຳຕື່ມ ການໃຫ້ບໍລິການຫຍັງຕ່າງໆ ກໍຈະເພີ່ມຂຶ້ນຕື່ມເນາະ ໃນຂອບເຂດຫຼາຍໆຈຸດນັ້ນເອງ. ແຕ່ເຮົາກໍຈະເຫັນເນາະວ່າຈະມີສາຍສົ່ງ ສາຍໄຟເນາະ ເອີ້ນວ່າຫຍັງເກາະ ໃຊ້ສັບບ້ານເຮົາ ໃຊ້ສັບທາງເຮົາທົ່ວໆໄປກໍເອີ້ນວ່າເປັນເຄືອຍານາງຫັ້ນລະເນາະ. ສັບໄປສັບມາສັບສົນເນາະ ບາງຄັ້ງກໍຫຼາຍໆຄັ້ງຫຼາຍຄາວເນາະ ໃນຫຼາຍໆຈຸດ ໃນຊ່ວງລະດູແລ້ງທີ່ຜ່ານມາຫັ້ນນະ ແມ່ນຈະເກີດອັກຄີໄພເນາະ ກໍຄືເຫັນຜ່ານໆມານັ້ນເອງ. ນີ້ຈະເປັນລົດໂດຍສານລະຫວ່າງປະເທດເນາະ ຄັນທາງດ້ານໜ້ານີ້ເນາະ ສາຍ 122 ບໍ່ແນ່ໃຈວ່າໂຕນີ້ ສາຍນີ້ຫັ້ນມາຕັ້ງແຕ່ທາງໜອງຄາຍບໍ່ເນາະ ຫຼືວ່າມາແຕ່ທາງອຸດອນເນາະ. ສາຍນີ້ ມັນຈະແລ່ນຂ້າມດ່ານ ແລ້ວກໍມາທີ່ ໄປຈອດຢູ່ທີ່ສະຖານີຕະຫຼາດເຊົ້າເນາະ ສຳລັບລົດນີ້. ຖ້າວ່າເຮົາຊິເດີນທາງໄປອຸດອນ ຫຼືເຮົາຊິໄປຂອນແກ່ນເນາະ ຫຼືຊິໄປໜອງຄາຍເນາະ. ປັດຈຸບັນນີ້ມີສາຍຂອນແກ່ນນຳຕື່ມເນາະ ເພິ່ນເປີດໃໝ່ເນາະ ສຳລັບສາຍຂອນແກ່ນຫັ້ນ ເມື່ອບໍ່ດົນມານີ້ເອງເນາະ ວັນທີ 10 ເດືອນ 10 ທີ່ຜ່ານມານີ້ເອງ ເດືອນທີ່ແລ້ວນີ້ເນາະ ເພິ່ນເປີດແລ່ນລະຫວ່າງປະເທດສາຍໃໝ່ ກໍຄືວຽງຈັນ ຂອນແກ່ນ. ແຕ່ວ່າຢູ່ລາວນີ້ຫັ້ນແມ່ນມາຊື້ປີ້ມາຂຶ້ນຢູ່ທີ່ຕະຫຼາດເຊົ້າເນາະ ແຕ່ວ່າຢູ່ທີ່ຂອນແກ່ນນັ້ນ ຂ້າພະເຈົ້າບໍ່ຮູ້ເນາະວ່າເພິ່ນໄປລົງຢູ່ໃສ ແລ້ວໄປຂຶ້ນຢູ່ໃສເນາະ ເພາະວ່າຂ້າພະເຈົ້າກໍຍັງບໍ່ເຄີຍນັ່ງວຽງຈັນໄປທີ່ຂອນແກ່ນຈັກເທື່ອເນາະ ເພາະວ່າທີ່ຜ່ານມາກໍໄປ ໜຶ່ງກໍໄປຂ້າມຢູ່ທີ່ຂົວເນາະ ໄປຂ້າມຢູ່ທີ່ດ່ານນັ້ນເອງ ແລ້ວກໍຈ້າງລົດໄປຕື່ມເນາະ ຫຼືບໍ່ຊັ້ນກໍຊິໄປອຸດອນກໍໄປນັ່ງລົດໄຟທີ່ໜອງຄາຍໄປຕື່ມ ຫຼືວ່ານັ່ງລົດໄຟຈາກສະຖານີຄຳສະຫວາດ ແລ້ວກໍໄປລົງອຸດອນເລີຍເນາະ. ທີ່ຜ່ານມາກໍຄືຊິເປັນປະມານນັ້ນ ແຕ່ກໍຍັງບໍ່ເຄີຍນັ່ງເປັນລົດລະຫວ່າງປະເທດເນາະ ລົດໂດຍສານລະຫວ່າງປະເທດແບບນີ້ຈັກເທື່ອເນາະ. ທາງດ້ານໜ້ານີ້ກໍຈະແມ່ນເປັນສວນສາທາລະນະ ທາງດ້ານຂອງວັດ. ວັດສີເມືອງເນາະ. ເສັ້ນທາງເສັ້ນນີ້ມັນເປັນເສັ້ນທາງລ່ອງເດ້ທຸກທ່ານເນາະ ເສັ້ນທາງເສັ້ນນີ້ ກໍຊິເປັນປະມານນີ້ເນາະ ການສັນຈອນໃນບ້ານເຮົາ ກໍຕ້ອງໄດ້ລະມັດລະວັງກັນເອົາຕື່ມເນາະ. ນີ້ທາງກ້ຳຊ້າຍມືຂອງຂ້າພະເຈົ້ານີ້ກໍຄືຈະແມ່ນເປັນວັດສີເມືອງ ເຂົ້າໄປນີ້ ບັນຍາກາດໃນປັດຈຸບັນນີ້ກໍຊິປະມານນີ້ເນາະ ອັບເດດໃຫ້ທຸກທ່ານໄດ້ຮັບຊົມກັນ ແລ້ວກໍເບິ່ງສີສັນບັນຍາກາດໃນຕົວເມືອງວຽງຈັນເນາະ. ເປັນໂມງທີ່ເລີກວຽກພໍດີ ຂ້າພະເຈົ້າກໍກຳລັງຊິເດີນທາງກັບບ້ານພໍດີເນາະ. ເຫັນວ່າມີສີສັນ ແລ້ວກໍບັນຍາກາດທີ່ວ່າທ້ອງຟ້າປອດໂປ່ງເນາະ ເພາະວ່າ 2-3 ວັນທີ່ຜ່ານມາແມ່ນຝົນຕົກເນາະ ຝົນຕົກລິນເລີຍແຫຼະ ກໍຈະເຫັນໄດ້ຟີລອີກບັນຍາກາດໜຶ່ງ. ມື້ນີ້ຫັ້ນລະແມ່ນຕອນເຊົ້າກໍຄຶ້ມຢູ່ ແຕ່ວ່າຕົກສວຍມາ ມີແສງແດດອອກມາເນາະ ຈົນຮອດປັດຈຸບັນນີ້ທີ່ຂ້າພະເຈົ້າບັນທຶກວິດີໂອນີ້ກໍແມ່ນ 16 ໂມງກັບ 16 ນາທີເນາະ ກໍຄືໂມງທີ່ຫຼາຍໆທ່ານເລີກວຽກນັ້ນເອງ. ນີ້ແຖວໆນີ້ກໍຄືຈະແມ່ນບ້ານເກົ້າຍອດເດີທຸກທ່ານເນາະ ອັນນີ້ຈະແມ່ນເປັນບ້ານເກົ້າຍອດ. ອອກຈາກນີ້ໄປເນາະ ກາຍສີ່ແຍກນີ້ໄປກໍຄືຊິແມ່ນຖະໜົນລ້ານຊ້າງແລ້ວ. ໄປນີ້ ຕາມນີ້ໄປ ອັນນີ້ໂຮງຮຽນເພຍວັດເນາະ ຟາກທາງດ້ານນີ້ ນີ້ເພິ່ນກໍຕິດຕັ້ງໄຟສັນຍານຈະລາຈອນຂຶ້ນມາຕື່ມອີກແລ້ວເນາະ ທາງດ້ານນີ້ແຕ່ກ່ອນບໍ່ມີໃດເນາະ ດຽວນີ້ມີແລ້ວເນາະ. ໃນຕົ້ນປີ 2026 ນີ້ ເຮົາກໍຈະໄດ້ເຫັນຫຼາຍໆຢ່າງເນາະ ທີ່ເຂົ້າມາໃໝ່ໃນວຽງຈັນນີ້ ກໍເຫັນໄດ້ວ່າປັດຈຸບັນນີ້ ໂດຍສະເພາະກໍແມ່ນເປັນໂຄງການທີ່ຫຼາຍໆທ່ານໃຫ້ຄວາມສົນໃຈນັ້ນແຫຼະເນາະ. ແຕ່ວ່າເສັ້ນທາງແຖວໃນຕົວເມືອງເສັ້ນນີ້ ຂ້າພະເຈົ້າມັກບ່ອນທີ່ວ່າມັນມີຕົ້ນໄມ້ໃຫຍ່ນະ ເອີ້ນວ່າຕົ້ນຫຳງົວຫັ້ນເນາະ, ໂດຍສະເພາະແມ່ນເສັ້ນທາງຟາກທາງດ້ານນັ້ນຂອງໂຮງໝໍມະໂຫສົດຫັ້ນນະ ອອກໄປໃສ່ອັນເສັ້ນທາງທາງດ້ານນັ້ນເນາະ. ນີ້ເນາະ ຈຸດນີ້ ເສັ້ນທາງທາງດ້ານໜ້ານີ້ແມ່ນເປັນເສັ້ນທາງທີ່ລົດ BRT ລົດເມດ່ວນເນາະ ທີ່ກາຍ ນີ້ທາງຈຸດ ເສັ້ນທາງຈຸດນີ້ມັນຈະແລ່ນເຂົ້ານີ້ເນາະ ສຳລັບເສັ້ນລົດເມ BRT ນັ້ນ. ທາງດ້ານໜ້ານີ້ກໍແມ່ນເປັນສີ່ແຍກໄຟແດງເນາະ ທີ່ຈະອອກໃສ່ຖະໜົນລ້ານຊ້າງລະ. ຖ້າວ່າຈະໄປສະໜາມບິນກໍແມ່ນໄປຊື່ເນາະ, ຖ້າເຮົາຊິໄປປະຕູໄຊກໍແມ່ນໃຫ້ລ້ຽວທາງກ້ຳນີ້ແຫຼະເນາະທຸກທ່ານ. ລ້ຽວທາງກ້ຳຊ້າຍມືຂອງຂ້າພະເຈົ້ານີ້. ຂ້າພະເຈົ້າຊິອອກໄປໃສ່ອັນທາງດ້ານທີ່ເອີ້ນວ່າທາດດຳເນາະ, ຈະອອກໄປໃສ່ເສັ້ນທາງເສັ້ນນັ້ນ. ຈຸດແຖວນີ້ແຫຼະແມ່ນໄຟແດງຫຼາຍທຸກທ່ານເນາະ, ທຸກແຍກຈະມີໄຟແດງເບິດເລີຍ ໃນເສັ້ນທາງອັນຖະໜົນລ້ານຊ້າງນີ້. ຖະໜົນລ້ານຊ້າງກໍບໍ່ໄດ້ໄກເນາະ, ເພາະວ່ານັບຕັ້ງແຕ່ທາງດ້ານໜ້າຂອງທຳນຽບປະທານປະເທດເນາະ ໄປຫາປະຕູໄຊ ກະໄລຍະທາງບໍ່ແນ່ໃຈເນາະວ່າຕົກຢູ່ຈັກຫຼັກເນາະ, ແຕ່ວ່າເປັນໄລຍະທາງທີ່ຫຼາຍໆທ່ານນີ້ມັກເຮັດກິດຈະກຳເນາະ, ສ່ວນຫຼາຍເຂົາຈະມາແລ່ນອອກກຳລັງກາຍມາອັນນັ້ນກັນເນາະ ຢູ່ໃນເສັ້ນທາງເສັ້ນນີ້. ຂ້າພະເຈົ້າຊິເຂົ້າທາງທາດດຳນີ້ເນາະ, ຊິພາທຸກທ່ານໄປເບິ່ງທາງທາດດຳ ແລ້ວກະອອກໄປໃສ່ທາງດ້ານພຸ້ນລະເນາະ, ເສັ້ນທາງອີກຟາກທາງດ້ານນັ້ນໜຶ່ງ. ເພາະວ່າປັດຈຸບັນນີ້ເພິ່ນມີການບູລະນະເນາະ ໃນນີ້ເອີ້ນວ່າບາງສ່ວນເນາະຂອງທາດດຳນີ້ໃໝ່, ເພາະວ່າຕັ້ງແຕ່ຫຼາຍປີແລ້ວເນາະ ເກີດມີການຊຸດໂຊມໃນສ່ວນຖານທາງດ້ານລຸ່ມເນາະ ຂອງທາດດຳນີ້ ແລ້ວກໍເລີຍມີການປັບປຸງໃໝ່. ປັດຈຸບັນນີ້ກໍມີການສ້ອມແຊມທຸກທ່ານເນາະ, ສະເພາະບາງຈຸດເທົ່ານັ້ນເອງເນາະ. ໂອ້ຍ ຄືເປັນແນວນີ້ ຄືມາຈອດໃສ່ອັນທາງແຍກພໍດີເລີຍ, ລົດບໍລິສັດໃດເນາະ ຈອດຕູ້ທາງແຍກພໍດີເລີຍເນາະ. ນີ້ເນາະ ທາດດຳ ອັນນີ້ຈະແມ່ນເປັນ ແມ່ນທາດດຳ. ທຸກຄົນຈະເຫັນເນາະວ່າ ບາງທີນີ້ຈະເຫັນວ່າຖານທາງດ້ານລຸ່ມຫັ້ນ ເພິ່ນມີການປັບປຸງ ມີອັນນັ້ນໃໝ່ເນາະ ສຳລັບທາດດຳນະ. ເຂົາເຈົ້າຈະອອກທາງດ້ານຈຸດນີ້ ໄປໃສ່ທາງດ້ານນີ້ເນາະ. ຈະລ້ຽວທາງກ້ຳຊ້າຍ, ລ້ຽວທາງກ້ຳຊ້າຍນີ້ ເຮົາຈະອອກໄປໃສ່ອັນສະໜາມກິລາສຸພານຸວົງເນາະ, ເພາະວ່າປັດຈຸບັນນີ້ເພິ່ນມີການປັບປຸງອັນເດີ່ນກິລາໃໝ່. ໂອ້ ຂຸມບັກໃຫຍ່ ຕົວເມືອງແຖວນີ້ກໍປັບປຸງໃໝ່ເນາະ, ມີເພີ່ມຂຶ້ນໃນຫຼາຍໆຈຸດຢູ່. ໃນເຮົາກໍຈະເຫັນວ່າ ເລາະລຽບຕາມເສັ້ນທາງເນາະ ໃນຕົວເມືອງ ບາງຫ້ອງການບາງຈຸດເພິ່ນກໍຈະບໍ່ພຽງພໍໃນເລື່ອງທີ່ຂອງບ່ອນຈອດລົດເນາະ, ກໍຕ້ອງໄດ້ມາຈອດຕາມສາຍທາງມາອັນນັ້ນໄປແຖວໆນີ້. ພຸ້ນທາງດ້ານໜ້າພຸ້ນເນາະ, ທາງດ້ານໜ້າພຸ້ນກໍຈະແມ່ນອັນທີ່ເອີ້ນວ່າ ສະໜາມກິລາເຈົ້າອະນຸເນາະ, ມີການປັບປຸງຢູ່. ຄ່ອນຂ້າງວ່າຈະແຄບເລີຍເນາະ, ຈະເຫັນວ່າ ຖ້າວ່າມີອັນລົດທັງສອງຟາກມາຈອດຄຽງກັນ ແລ້ວຄືວ່າຍາກໜ້ອຍໜຶ່ງເນາະ. ນີ້ເນາະ ອັນນີ້ ນີ້ ໄດ້ການຊ່ວຍເຫຼືອເນາະ ຈາກທາງລັດຖະບານຍີ່ປຸ່ນ ນີ້ເພິ່ນມາປັບປຸງໃໝ່ເລີຍເນາະ. ຕ້ອງໃຊ້ຄຳວ່າໃໝ່ເບິດເລີຍແຫຼະເນາະ, ລວມເຖິງການສ້າງອັດສະຈັນ, ລວມເຖິງການສ້າງເດີ່ນຫຍັງປະມານນີ້ເນາະ, ແມ່ນໃໝ່ເບິດເລີຍເນາະ ຈາກແຕ່ເດີມກໍໄດ້. ເຂົາເຈົ້າຊິອອກມາໃສ່ເສັ້ນທາງເສັ້ນນີ້ເນາະ. ອັນນີ້ຈະແມ່ນເປັນຕະຫຼາດວັງທອງເນາະ, ວັງທອງພລາຊານັ້ນເອງເນາະ ທາງດ້ານນີ້. ແລ້ວກະຮ້ານອາຫານອັນລາວເນາະ, ກ່ຽວກັບອາຫານລາວນີ້ຈະແມ່ນຢູ່ທາງດ້ານນີ້ເນາະ, ລາວເດີມຫັ້ນນະທຸກທ່ານ. ສ່ວນຫຼາຍແລ້ວນັກທ່ອງທ່ຽວນີ້ຄ່ອນຂ້າງວ່າຈະມັກເນາະ. ສຳລັບບ້ານເຮົາກະເວົ້າເຖິງອາຫານການກິນນີ້ ມັນກະຈະມີຫຼາກຫຼາຍເນາະ ສຳລັບຢູ່ໃນນະຄອນຫຼວງວຽງຈັນ. ຮ້ານທີ່ເປັນອາຫານລາວສະເພາະກໍມີເຊັ່ນກັນເນາະ, ຮ້ານທີ່ເປັນອາຫານນານາຊາດ, ຮ້ານທີ່ເປັນອາຫານອັນນັ້ນກໍຄ່ອນຂ້າງວ່າຈະມີຫຼາຍ. ແຕ່ວ່າສຳລັບທີ່ເປັນອາຫານແບບລາວເດີມນີ້ໄປປະມານນີ້ ສ່ວນຫຼາຍແລ້ວເພິ່ນກໍຈະມາກິນຢູ່ທີ່ຮ້ານລາວເດີມເນາະ, ກໍຄືຈຸດທີ່ຂ້າພະເຈົ້າຊີ້ຫວ່າງກີ້ນີ້ເນາະ. ຂ້າພະເຈົ້າຊິໄປທາງດ້ານນີ້ເນາະ, ຊິພາທຸກທ່ານອອກໄປທາງຟາກທາງດ້ານນີ້. ງົງບໍ່ທຸກທ່ານ? ໃນການຂັບລົດໃນຕົວເມືອງ ມັນກໍບໍ່ໄດ້ມີຫຍັງຊັບຊ້ອນເດ້ທຸກທ່ານ, ໃນຕົວເມືອງນະຄອນຫຼວງວຽງຈັນເນາະ, ເສັ້ນທາງມັນກໍບໍ່ໄດ້ເຖິງຂັ້ນວ່າຫຍຸ້ງຍາກຂະໜາດນັ້ນເນາະ. ກໍມີພຽງແຕ່ວ່າ ຄັນເຮົາບໍ່ຊຳນານເສັ້ນທາງ ກໍມີແຕ່ວ່ານຳກົ້ນຄົນອື່ນໄປເນາະ, ເຮົາກໍສັງເກດປ້າຍເອົາຈັ່ງຊີ້ເນາະ. ຂ້າພະເຈົ້າເຂົ້າມາໃນຕົວເມືອງໃໝ່ໆ ກໍຈະໃຊ້ສູດນີ້ເນາະ, ນຳກົ້ນລົດໃຫຍ່ໄປ. ຖ້າວ່າເຮົາບໍ່ໝັ້ນໃຈ ກໍຈະໄປລ້ຽວຈຸດວົງວຽນ ຫຼືວ່າລ້ຽວຢູ່ສີ່ແຍກໄຟແດງຫຍັງໄປປະມານນີ້ເນາະ. ໃນຕົວເມືອງນະຄອນຫຼວງວຽງຈັນ ມັນກໍຈະແຄບໆ ຈະບໍ່ໄດ້ກວ້າງຫຼາຍເນາະທຸກທ່ານ. ຂອບເຂດແທ້ໆ ກໍມີແຕ່ຢູ່ແຖວໃກ້ໆນີ້ທຸກທ່ານ. ຖ້າອອກຈາກນີ້ໄປກໍຄືຈະແມ່ນໃນໂຊນທາງດ້ານ ເອີ້ນວ່າໂຊນ 2 ກັນແລ້ວເນາະ. ອັນນີ້ກໍຍັງນອນຢູ່ໃນໂຊນ 1 ຢູ່ໃນຂອບເຂດແຖວນີ້. ລ້ຽວອອກໄປທາງນີ້ກໍຈະແມ່ນໄປໃສ່ສາຍລົມນັ້ນເອງ ທາງດ້ານນີ້ເນາະ, ສາຍລົມ ອອກໄປໃສ່ເຄືອຂ່າຍມືຖືຂອງຄົນລາວເຮົາເນາະ, ບໍ່ວ່າຈະເປັນລາວໂທລະຄົມ, T Plus, ETL ຫຍັງຕ່າງໆ ກໍຄືຊິແມ່ນຢູ່ໃນນີ້ເນາະ. ອັນນີ້ກໍເປັນບັນຍາກາດອີກສ່ວນໜຶ່ງເນາະ. ຖ້າອອກມາທາງດ້ານຈຸດນີ້ ເຮົາກໍຈະເຫັນອີກມຸມມອງໜຶ່ງຫັ້ນນະທຸກທ່ານ. ໃນຈຸດນີ້ ທາງທຸກຄົນທີ່ເຫັນເປັນຕຶກສີແດງໆຫັ້ນບໍ່ ທາງກ້ຳຊ້າຍມືຫັ້ນລະແມ່ນເປັນບໍລິສັດລາວໂທລະຄົມເນາະ, ກໍຄືເບີເຄືອຂ່າຍຫຼັກ 5 ນັ້ນເອງ. ທາງດ້ານນີ້ກໍຈະເປັນ T Plus ເນາະ, ເຄືອຂ່າຍຫຼັກ 7 ເນາະ ທີ່ເປັນສີເຫຼືອງ. ຈະໄປທາງດ້ານນີ້ ຈະບໍ່ເຂົ້າເສັ້ນທາງໃຫຍ່ເນາະ. ໂມງນີ້ເສັ້ນທາງໃຫຍ່ນີ້ລົດຕິດຫຼາຍອີ່ຫຼີ. ຕ້ອງໄດ້ໂຄ້ງໜ້ອຍໆໜຶ່ງ ອອກມາດ້ານນີ້ ແຖວນີ້ບັນຍາກາດເນາະ, ເພາະວ່າຈະໃຫ້ທຸກທ່ານໄດ້ເຫັນອີກມຸມມອງໜຶ່ງເນາະ, ອີກຈຸດໜຶ່ງ ອີກຫຼາຍໆມຸມມອງເນາະ ໃນວຽງຈັນຈັ່ງຊີ້ຫັ້ນນະ. ເພາະວ່າໃນທີ່ຜ່ານມາເນາະ ວິດີໂອທີ່ຜ່ານມາ ຂ້າພະເຈົ້າກໍພາທຸກທ່ານໄປເບິ່ງບັນຍາກາດຍາມຄ່ຳຄືນເນາະ. ໂດຍສະເພາະກໍແມ່ນເສັ້ນທາງທີ່ເອີ້ນວ່າແຄມຂອງເນາະ, ເສັ້ນທາງຕົວຂອບເຂດຕົວເມືອງຈັ່ງຊີ້ ກະສີສັນບັນຍາກາດເນາະ. ກໍຖືໄດ້ວ່າເຮົາກໍຈະເຫັນອີກມຸມມອງໜຶ່ງເນາະ, ໃນຕອນສວຍເຫັນອີກລັກສະນະແນວໜຶ່ງ, ກາງຄືນອີກລັກສະນະແນວໜຶ່ງເນາະ. ຖ້າເຮົາອອກໄປທາງກ້ຳລົດທີ່ລ້ຽວຫັ້ນເນາະ, ກໍຈະແມ່ນອອກໄປໃສ່ເສັ້ນທາງຫຼັກເນາະ, ເອີ້ນວ່າໄປປະຕູໄຊນັ້ນເອງ, ທາງດ້ານຂ້າງຂອງໂຮງຮຽນ ມສ ວຽງຈັນນັ້ນເອງເນາະ. ຂ້າພະເຈົ້າຊິອອກໄປໃສ່ທາງສີລຳດວນ, ອອກໄປທາງດ້ານນັ້ນ. ກໍຊິເປັນປະມານນີ້ເດີທຸກທ່ານເນາະ, ບັນຍາກາດໃນຕົວເມືອງນະຄອນຫຼວງວຽງຈັນ ທີ່ເຮົາເຫັນກັນຫຼາຍໆ ມັກພົບບັນຫາກໍຄືຈະແມ່ນການຈອດເນາະ ຕາມລຽບແຄມທາງ, ຈອດຕາມລຽບສາຍທາງນີ້ ມັນກໍເປັນພາບທີ່ເຫັນຢູ່ເລື້ອຍ ແລ້ວກໍເປັນປົກກະຕິຢູ່ເນາະ. ເປັນໂມງເລີກໂຮງຮຽນພໍດີຂອງນ້ອງໆນັກຮຽນ. ນີ້ອອກມາເສັ້ນທາງເສັ້ນນີ້ ບາງເສັ້ນທາງກໍຈະບໍ່ໄດ້ມີເສັ້ນລູກສອນຊີ້ບອກທາງເນາະ ແລ້ວກໍເສັ້ນແບ່ງທາງຈັ່ງຊີ້ນະ ກໍຕ້ອງໄດ້ໃຊ້ ເອີ້ນວ່າ ຊິວ່າຈັ່ງໃດດີເນາະ ໃຫ້ມັນເຂົ້າໃຈ ໃຊ້ຈິດຕະໄດ້ໜ້ອຍໜຶ່ງເນາະ ທີ່ເອີ້ນວ່າເບິ່ງລົດຄັນທາງໜ້າ ເບິ່ງລົດເອົາຄັນທາງໜ້າດີກວ່າເນາະ ວ່າໄປໄດ້ຫຼືໄປບໍ່ໄດ້. ໂອ້ ອັ່ງເລີຍ ອອກມາເຈີ ອັ່ງເລີຍ ບ້ານສີສະຫວາດເນາະທຸກທ່ານ. ບ້ານນີ້ບ້ານສີ ຕິດທາງດ້ານໜ້ານີ້ໜ້າຈະແມ່ນຈຸດທາງໂຄ້ງ ແລ້ວກໍເປັນຈຸດຮັບສົ່ງ ຮັບນັກຮຽນເນາະ ຈຸດແຍກທາງດ້ານນີ້. ສຽວດີເດ້ທຸກທ່ານເນາະ ຂັບລົດຢູ່ລາດ ວຽງຈັນນີ້ ສຽວບ່ອນທີ່ວ່າລົດບາງຄັນນີ້ເພິ່ນກໍຈອດເນາະ ຈອດຢູ່ອັນນັ້ນພໍດີເລີຍຫັ້ນນະ ຈອດຢູ່ທາງໂຄ້ງພໍດີ ໄປປະມານນີ້ເນາະ. ອັນນີ້ສຳລັບຂ້າພະເຈົ້າກໍບໍ່ເຄີຍໄປຂັບລົດຢູ່ຕ່າງປະເທດຈັກເທື່ອດອກເນາະ ເຄີຍຂັບຕັ້ງແຕ່ຢູ່ໃນວຽງຈັນນີ້ແຫຼະ ແລ້ວກໍໄປຕ່າງແຂວງເລັກນ້ອຍອີກເນາະ. ຄັນຕ່າງແຂວງກໍບໍ່ໄດ້ພໍປານໃດດອກເນາະທຸກທ່ານ ແຕ່ວ່າຢູ່ໃນວຽງຈັນຂອງເຮົານີ້ກໍຊິເປັນປະມານນີ້. ຈຸດນີ້ມັນກໍຈະເປັນຂອບເຂດພື້ນທີ່ເນາະ ຂອງສຳນັກງານປົກຄອງ ສຳນັກງານຫ້ອງການເນາະ ຂອງລັດຖະບານເນາະ ຂອບເຂດຂອງສຳນັກງານນາຍົກຈັ່ງຊີ້ເນາະ. ຟາກທີ່ທຸກຄົນເຫັນກຳແພງສີຂາວນັ້ນແມ່ນພື້ນທີ່ເນາະ ແຕ່ວ່າທາງດ້ານໃນນັ້ນມັນກໍຈະປະກອບມີຫຼາຍຫ້ອງການນັ້ນເອງ. ອັນນີ້ຈະແມ່ນອອກໄປໃສ່ສີລຳດວນເນາະທຸກທ່ານ ທີ່ຂ້າພະເຈົ້າຊິໄປນີ້ ຄ່ອນຂ້າງວ່າຈະ ມັນເປັນເສັ້ນທາງທີ່ວ່າຈະແຄບໜ້ອຍໆໜຶ່ງເນາະ ແຕ່ວ່າສາມາດໄປໄດ້ ຄ່ອຍໆປ່ອຍກັນໄປໄດ້ຢູ່ເນາະ ປະມານນີ້. ມັນຈະເປັນໃນຊ່ວງສະເພາະໂມງນີ້ເທົ່ານັ້ນເອງເນາະ ທີ່ວ່າມີລົດຫຼາຍທຸກທ່ານ ເປັນໂມງທີ່ວ່າລົດຕິດລົດຫຼາຍ. ຕອນນີ້ນີ້ຍາວເລີຍເນາະ ປູ້ນເລີຍທາງດ້ານໜ້າເລີຍ ກໍຊິເປັນປະມານນີ້ເນາະ ສີສັນ ແລ້ວກໍບັນຍາກາດທີ່ນຳພາທຸກທ່ານໄປເລາະມາຕັ້ງແຕ່ເສັ້ນທາງແຄມຂອງເນາະ ໄປເບິ່ງທີ່ເອີ້ນວ່າຈຸດທີ່ເພິ່ນຈະມີການປັບປ່ຽນເສັ້ນທາງໃໝ່ເນາະ ໂດຍສະເພາະແມ່ນການເລີ່ມທີ່ຈະນຳໃຊ້ເນາະ ກໍໜ້າຈະແມ່ນມີການແຈ້ງການອີກເທື່ອໜຶ່ງ ການປະກາດອີກໜຶ່ງຄັ້ງເນາະ ກໍຊິແມ່ນໃກ້ໆ ອາດຈະເປັນໃນປີໜ້າພຸ້ນເນາະ. ໃນຊ່ວງໄລຍະນີ້ກໍຈະແມ່ນກະກຽມຢູ່ເນາະ ສັງເກດເບິ່ງ ຫຼາຍໆທ່ານກໍຕັ້ງຄຳຖາມຢູ່ວ່າແມ່ນອີ່ຫຍັງນະ ຫຼາຍໆທ່ານກໍສົງໄສຢູ່ເນາະວ່າຊິເກີດອີ່ຫຍັງຂຶ້ນຫັ້ນນະ ເພາະວ່າເຫັນເພິ່ນມີການແຕ້ມເສັ້ນທາງໃໝ່ ແລ້ວກໍມີການປັບ ເອີ້ນວ່າເສັ້ນທາງ ປັບກ່ຽວກັບການເດີນທາງຫັ້ນໃໝ່ຫັ້ນນະທຸກທ່ານເນາະ ກໍເປັນອັນໜຶ່ງເນາະທີ່ເຫັນທີ່ຈະເກີດຂຶ້ນເນາະ. ອັນນີ້ກໍແມ່ນເປັນສີສັນ ແລ້ວກໍເປັນພາບບັນຍາກາດທີ່ນຳພາທຸກທ່ານມາເລາະໃນຕົວເມືອງເຮົາເນາະ.